ໃຫ້ຜູ້ຄັກໄດ້ໃຫ້ປິ່ນແມ່ຈັບໃຫ້. ວິດີໂອ ເປັດອົບຟາງ ຫຍັບເຂົ້າມາເດ້. ເປັດອົບຟາງເນາະ. ຖ່າຍແລ້ວ ຖ່າຍຮູບແລ້ວ. ນີ້ ເອົາຂີ້ຫີນມາໃຫ້ດູເປັດ ຫີນກ້ອນໃຫຍ່ເດີ. ກ້ອນໃຫຍ່ຫວາ? ເປັດອົບຟາງ. ນັ້ນກໍໄດ້. ຫວານ ຮະ ໄດ້ຫຍັງ? ເອົາມາອີກ ເອົາມາອີກ. ບໍ່. ເປັດອົບຟາງນະຄັບ. ບໍ່ ຢູ່ນີ້ແຫຼະ. ລະວັງມັນເຕະກະປິດເດ້. ເອົາ ປ່ອຍໄປເສັດລະ ປ່ອຍມາ. ມັນກະຊິສຸດຢູ່ຫວາ? ໄດ້ເດີ ເບິ່ງ. ມັນຊິໄດ້ເປະແທ້. ທາງນີ້ແດ່. ກະຖ່າຍເອົາລາວຕອນລາວໄປເອົາອັນນັ້ນນະແມ່. ແຕ່ວ່າຈຶ່ງໃສ່ແຕ່ບ່ອນດຽວອີກວ່າ. ມາ ໄປມາ ຢືນມາ. ພາບ ຕ່ອຍໄຟ ຕ່ອຍໄຟ. ຂັ້ນຕອນຕ່ອຍໄຟ ດຽວກ່ອນ. ເອົາມາຖ່າຍ. ບອກມັນດີແລ້ວ ຈະໄດ້ພັດທະນາ. ຫວາຍຮ້ອນກວ່ານີ້ນະ. ເຄື່ອງມັນກຸ້ມດົນກ່ອນຫວາ ເດ້ມັນໝົດ. ມີບໍ່ເຟືອງ? ໂອ້ຍ ຂ້ອຍຮ້ອນ. ຂັ້ນຕອນກອງໃຫຍ່ ສຸກເລີຍບັດນີ້. ຟ້າລົມ ມັນໄໝ້ໄວ ຟ້າລົມເດ້. ມືດຕື້ໆຢູ່. ເອົາໄມ້ໃສ່ບໍ່ໄດ້ຫວາເນາະ ໄມ້ອ້ອມໃສ່ຂ້າງ. ເບິ່ງນາທີມັນເດີ. ມາ ມາ ເປັດອົບ ກິນເບຍ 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 ເຕັມປິດ. ມື້ແລງຊິມີອີກແລ້ວ 30 ນາທີເດີ ເບິ່ງ. ກ້າຫາກະໄດ້ 4 ນາທີ ໂທລະສັບຮ້ອນທີ່ຮ້ອນວ່າ. ເອົາຄ້ອນມາ ຈັນໄປເອົາຄ້ອນໃຫ້ເດີ. ເອົາມາອີກຫຍັງ? ເອົາຕອນລະຮອບເຟືອງ ຮອບເຟືອງໄປ. ກະຖ່າຍກໍ ກະຖ່າຍເລີຍ. ເອົາຫຍັງ? ກ້ອນ ກ້ອນໜຶ່ງ ມາໃສ່ໃຫ້ມັນເຢັນ. ໃສ່ໂທລະສັບ. ເອີ ແຊ່ນ້ຳອີກປະ. ເຂົາຊິວ່າປິ່ນຖ່າຍເອົາຫຍັງລົງ. ເຮັດໝາກຟາງ ໄປຖ່າຍອີ່ຫຼີຢູ່ ມັນຮ້ອນ. ໄປອີກ 30 ນາທີນະຄັບເພື່ອນໆ. ລ້າງມືກ່ອນ ໝົດກໍໄດ້ບັດນີ້. ເອົາ ໃຫ້ມາຕິດຕາມອີກຂັ້ນຕອນທີສອງນະເພື່ອນໆ. ພໍແລ້ວ ພໍແລ້ວ.